ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວເນາະ. ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລ້ວກົດຊັບສະໄຄຣບ໌ ກົດໄລ້ ກົດແຊເນາະ. ມື້ນີ້ ຫຼືວ່າອີພີນີ້ ຊິມາເວົ້າເລື່ອງວ່າ ກໍລະນີກຳປູເຈຍລຸກລ້ຳດິນແດນຢູ່ພາກໃຕ້ຂອງລາວ ເປັນຂ່າວລື ຫຼື ເປັນຄວາມຈິງ? ອັນນີ້ເຮົາກໍມາເວົ້າເບິ່ງ ມັນກໍເປັນທີ່ຖົກຖຽງກັນ. ທີ່ຜ່ານມາກໍມີຂ່າວຈາກສື່ສັງຄົມອອນລາຍຂອງໄທ ໄດ້ນຳສະເໜີ ແລະ ໄດ້ວາດແຜນທີ່ເອົາຈີພີເອສທາງກູໂກແມັບ ມາສະແດງໃຫ້ເຫັນວ່າກຳປູເຈຍໄດ້ລຸກລ້ຳດິນແດນຂອງລາວ. ມັນຈະເປັນເຂດແດນແມ່ນບໍ່ລະ? ຫຼັງຈາກທີ່ສາຍຈີພີເອສທາງກູໂກແມັບແລ້ວຫັ້ນນະ. ຢູ່ໃນແຜນທີ່ກູໂກແມັບຊັ້ນທົ່ວໄປ ແລ້ວກໍຈະເຫັນວ່າຢູ່ຫຼາຍໆຈຸດກໍມີການລຸກລ້ຳດິນແດນເຂົ້າມາ, ໂດຍສະເພາະຝ່າຍກຳປູເຈຍ ມັນກໍເຫັນເລີຍເນາະວ່າມີການຕັດຖະໜົນເຂົ້າມາ, ມີການບຸກເບີກພື້ນທີ່ເຂົ້າມາ. ອັນນັ້ນເປັນຂໍ້ມູນຈາກສື່ສັງຄົມອອນລາຍຂອງໄທ. ກ່ຽວກັບໂຕນີ້ມັນກໍຍັງມີຄົນຕັ້ງຄຳຖາມຂຶ້ນມາວ່າ ມັນເປັນຂ່າວລື, ມັນເປັນການໃສ່ຮ້າຍປ້າຍສີຫຼືບໍ່? ຫຼືວ່າມັນເປັນການຍົວະໃຫ້ລາວກັບກຳປູເຈຍນີ້ຜິດກັນຫຼືບໍ່? ອັນນີ້ກໍເປັນການຕັ້ງຄຳຖາມ. ແລ້ວມາເບິ່ງເນາະ, ຫຼັງຈາກທີ່ວ່າຂ້ອຍເບິ່ງຈີພີເອສ ເບິ່ງອັນນ່າ ສື່ສັງຄົມອອນລາຍຂອງໄທແລ້ວຫັ້ນນະ, ແລ້ວຂ້ອຍກໍມາເບິ່ງພິກັດ, ເບິ່ງພິກັດແຜນທີ່ທີ່ວ່າເຂົາເຈົ້າໄດ້ນຳສະເໜີຫັ້ນ ມັນແມ່ນບໍ່? ກໍເອົາພິກັດໂຕນັ້ນມາເສີດຢູ່ໃນກູໂກແມັບ ແລ້ວເສີດເບິ່ງແລ້ວມັນກໍເຫັນແທ້ຫຼາຍໆຈຸດ ຢູ່ເຂດຊາຍແດນລະຫວ່າງລາວກັບກຳປູເຈຍ ຄືຢູ່ແຂວງອັດຕະປື, ແຂວງຈຳປາສັກ. ແຂວງຈຳປາສັກທີ່ຊັດເຈນນີ້ ມັນກໍມີຫຼາຍຈຸດເນາະ ທີ່ວ່າພົບວ່າກຳປູເຈຍນີ້ເຂົ້າມາບຸກເບີກຖະໜົນ ຕັດເສັ້ນທາງອີ່ຫຍັງເຂົ້າມາຫຼາຍຈຸດເນາະ. ຄືຍົກຕົວຢ່າງຢູ່ເມືອງສຸຂຸມາຈັ່ງຊີ້ ມັນກະມີຫຼາຍໆຈຸດ ຄືດັ່ງທີ່ທ່ານເຫັນຢູ່ໃນພາບກູໂກແມັບນີ້ລະ. ອັນນີ້ກະເປັນຈິງແທ້ໆເນາະ, ບໍ່ແມ່ນວ່າເຂົາໃສ່ຮ້າຍປ້າຍສີ, ບໍ່ແມ່ນວ່າເຂົາຍົວະໃຫ້ຜິດກັນ. ໝາຍເຖິງວ່າ ບໍ່ແມ່ນວ່າສື່ມວນຊົນໃຊ້ ໂດຍສະເພາະຜູ້ໃຊ້ສື່ສັງຄົມອອນລາຍ ຍົວະໃຫ້ລາວກັບກຳປູເຈຍນີ້ຕີກັນ ມັນກໍບໍ່ແມ່ນ. ມາເບິ່ງແລ້ວກະ ຖ້າເວົ້າໃນທຳນອງໜຶ່ງກໍຄືວ່າ ເຂົາເຕືອນສະຕິຫັ້ນລະ. ແລ້ວຂ້ອຍນຳສະເໜີໃນຄລິບນີ້ ກໍບໍ່ໝາຍຄວາມວ່າຕ້ອງການຢາກໃຫ້ລາວກັບກຳປູເຈຍນີ້ ມີການປະທະກັນດ້ວຍກຳລັງທະຫານ ຫຼືວ່າສູ້ຮົບກັນ. ອັນນີ້ຂ້ອຍກໍບໍ່ໄດ້ມີຈຸດປະສົງຫຍັງຊີ້, ແຕ່ຈຸດປະສົງທີ່ນຳສະເໜີນີ້ກໍຄືວ່າ ມາພິສູດຄວາມຈິງວ່າ ອັນທີ່ເຂົາເຈົ້າເວົ້າມານີ້ ມັນເປັນຄວາມຈິງຫຼືບໍ່? ແຕ່ມາເສີດເບິ່ງແທ້ໆ ມັນກໍຮູ້ພິກັດຊັດເຈນແລ້ວ. ເສີດເຂົ້າໄປໃນກູໂກແມັບ ມັນກໍເປັນຈັ່ງຊັ້ນ. ມັນກໍພົບວ່າ ຢູ່ເຂດຊາຍແດນຫຼາຍໆຈຸດນີ້ນະ ກຳປູເຈຍກໍລຸກລ້ຳເຂົ້າມາແທ້. ແຕ່ກໍບໍ່ຮູ້ວ່າທາງການລາວນີ້ເພິ່ນວ່າກັນຈັ່ງໃດກັບກຳປູເຈຍ. ແລ້ວກໍມີອິນຟລູເອັນເຊີລາວ ຫຼືວ່າຄຣີເອເຕີລາວບາງທ່ານນີ້ ອັນນີ້ຂໍໃຊ້ຄຳວ່າບາງທ່ານວ່າ ອອກມາເວົ້າໃນທຳນອງວ່າ ຄັນຖ້າມີບັນຫາກັນກັບກຳປູເຈຍນີ້ ແນ່ນອນລະ ເພິ່ນກະ ລັດຖະບານສອງຝ່າຍນີ້ກະໃຊ້ສັນຕິວິທີໃນການໄກ່ເກ່ຍ ໃນການແກ້ໄຂບັນຫາກັນ ເພິ່ນກໍວ່າຈັ່ງຊັ້ນ. ອັນນັ້ນກໍເປັນມຸມມອງຂອງອັນນ່າ ຄຣີເອເຕີລາວເນາະ. ແລ້ວໃນຄຳປາໄສຂອງທ່ານ ທອງລຸນ ສີສຸລິດ ປະທານປະເທດລາວ ຢູ່ໃນກອງປະຊຸມໃຫຍ່ຂອງພັກ ວັນທີ 6 ມັງກອນທີ່ຜ່ານມາ ບາງຕອນນີ້ ເ ພິ່ນກໍເວົ້າເນາະວ່າ ອັນນີ້ຄຳເວົ້າຂອງທ່ານ ທອງລຸນ ສີສຸລິດ ປະທານປະເທດລາວ ເພິ່ນກໍວ່າ ສືບຮັດແໜ້ນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອກັບລາຊະອານາຈັກກຳປູເຈຍ ໃນຖານະເປັນປະເທດໃກ້ຄຽງ ແລະ ເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ. ອັນນັ້ນກໍເປັນຄຳເວົ້າຂອງທ່ານ ທອງລຸນ ສີສຸລິດ ປະທານປະເທດຂອງລາວ ໃນວັນທີ 6 ມັງກອນທີ່ຜ່ານມານີ້ ຢູ່ໃນກອງປະຊຸມໃຫຍ່ຂອງພັກຫັ້ນນະ. ກໍມາເບິ່ງອີກຈຸດໜຶ່ງກໍຄືວ່າ ຫຼາຍຄົນກໍຕັ້ງຄຳຖາມວ່າ ອ້າວ ມັນຊິບໍ່ເປັນການເວົ້າແບບໂລກສວຍໂພດບໍ ຈັ່ງຊີ້ນະ. ເພິ່ນກໍເວົ້າໃນລັກສະນະແບບນີ້ ໂລກສວຍຈັ່ງໃດ ຮູ້ບໍ່? ອັນນີ້ບໍ່ໄດ້ເວົ້າໄປຕີລວດກວດພຽງກັບປະຊາຊົນກຳປູເຈຍເດີ ໝາຍເຖິງວ່າຜູ້ນຳກຳປູເຈຍຫັ້ນນະ ເຊື່ອໄດ້ສ່ຳໃດກັບຄຳເວົ້າຂອງຜູ້ນຳກຳປູເຈຍຫັ້ນນະ ເພາະວ່າມັນກໍມີຫຼັກຖານ ມັນມີສິ່ງທີ່ເກີດຂຶ້ນ ມັນມີສິ່ງທີ່ຢັ້ງຢືນຂຶ້ນມາແລ້ວຫັ້ນນະ. ຫຼືວ່າສືບຕໍ່ຮັດແໜ້ນນີ້ ມັນເວົ້າເລື່ອງສະແກມເມີບໍ? ເພາະວ່າເວົ້າກັນຖືກກັນເດ້ ເຂົາເຈົ້າກໍຕັ້ງຄຳຖາມມາແບບນັ້ນ. ຍົກຕົວຢ່າງວ່າສະແກມເມີນີ້ຫຼູອອກຈາກກຳປູເຈຍມາ ໄປໄທບໍ່ໄດ້ເດ້ໃນຕອນນີ້ນະ ກໍຊິມີໄດ້ແຕກມາລາວນີ້ແຫຼະ. ລະທາງຜູ້ຫຼັກຜູ້ໃຫຍ່ລາວນີ້ກະບໍ່ໄດ້ວ່າຫຍັງເດ້ ບໍ່ໄດ້ວ່າຊິປາບປາມຫຍັງ. ອັນນີ້ບໍ ອັນສືບຕໍ່ຮັດແໜ້ນສາຍສຳພັນຫັ້ນນະ ກໍມີແຕ່ເລື່ອງສະແກມເມີຫັ້ນແຫຼະ. ມັນກໍຊິມີຫຼາຍໆຢ່າງຢູ່ ມື້ໜ້າລະມີເວລາຊິມາເວົ້າອີກ ເວົ້າເລື່ອງວ່າ ກຳປູເຈຍເທົາ ຈີນເທົາ ມັນກ່ຽວຂ້ອງຈັ່ງໃດກັບລາວ? ໃຜໆກໍຮູ້ວ່າແຕກມາລາວແລ້ວເດ້ ຍາວໆແລ້ວເດ້ ເລື່ອງກຸ່ມສະແກມເມີຫັ້ນ. ອັນນັ້ນຢຸດເລື່ອງສະແກມເມີໄປ. ບັດນີ້ມາເວົ້າເລື່ອງວ່າ ກໍລະນີທີ່ວ່າກຳປູເຈຍເຂົ້າມາລຸກລ້ຳຊາຍແດນຂອງລາວນີ້ ມັນບໍ່ແມ່ນແຕ່ວ່າຫາກໍມາເກີດຂຶ້ນໄດ໋ ບັນດາທ່ານ ຫວ່າງປີ 2017 ມານີ້ ມັນມີມາດົນແລ້ວ. ຄືແຂວງ ແຕ່ກີ້ເຂົາເຈົ້າຮ້ອງແຂວງຫຍັງ? ແຂວງຊຽງແຕງຫັ້ນນະ ມັນກໍເປັນຂອງລາວ. ຄົນລາວຢູ່ຫັ້ນກະ ທີ່ວ່າຢູ່ຟາກກຳປູເຈຍຫັ້ນ ກໍແມ່ນຄົນລາວຢູ່ແຂວງຈຳປາສັກ ເວົ້າຈຳປາສັກແຍະເລີຍຫັ້ນນະ ຢູ່ແຂວງຊຽງແຕງຫັ້ນນະ ເຫັນບໍ່? ດຽວນີ້ເຂົາເຈົ້າກໍປ່ຽນເປັນ ອັນນ່າ ຢູ່ກຳປູເຈຍເຂົາເຈົ້າກໍວ່າແຂວງສະຕຶງແຕງ ສະຕຶງແຕງຫັ້ນນະ ເຫັນບໍ່? ຢູ່ກຳປູເຈຍຫັ້ນນະ ອັນນັ້ນມັນກໍເປັນດິນລາວນະ ມັນເກີດມາດົນແລ້ວ. ແລ້ວບັດນີ້ທີ່ມັນຊັດເຈນໄດ້ນີ້ກໍຄືໃນໄລຍະນີ້ ນັບແຕ່ມັນມີສື່ສັງຄົມອອນລາຍມານີ້ນະ ມັນຈັ່ງຄ່ອຍຊັດເຈນ ມັນຈັ່ງຄ່ອຍປິດກັ້ນກັນບໍ່ໄດ້. ຄືທ່ານເຫັນບໍ່? ຄືເວົ້າກັນລະ ໃນປີ 2017 ຫັ້ນນະ ທະຫານກຳປູເຈຍເຂົ້າມາ ເອົາກຳລັງເຂົ້າມາປະຊິດຊາຍແດນໄດ໋ ໃນເວລານັ້ນ ເຫັນບໍ່? ຜູ້ນຳກຳປູເຈຍກໍຢ້ຳຢ່າງເດັດຂາດ ວ່າໃຫ້ລາວຖອນທະຫານອອກພາຍໃນວັນທີເທົ່ານັ້ນເທົ່ານີ້ ຈື່ໄດ້ບໍ່? ໃນປີ 2017 ຫັ້ນນະ ແລ້ວກໍເອົາລົດທະຫານ ລົດຖັງ ລົດຫຸ້ມເກາະອີ່ຫຍັງຕ່າງໆ ຂັບມາປະຊິດຊາຍແດນ ຢູ່ເຂດທີ່ມີຂໍ້ພິພາດກັນລະຫວ່າງລາວກັບກຳປູເຈຍໃດ໋ ເຫັນບໍ່ໃນເວລານັ້ນນະ? ທ່ານຈະສັງເກດເຫັນຮູບນີ້ ເຫັນບໍ່? ທ່ານເຫັນຮູບບໍ່ຫັ້ນນະ? ຮູບທີ່ວ່າ ອັນນີ້ລະຮູບໃນປີ 2017 ທີ່ທະຫານກຳປູເຈຍເຂົ້າມາປະຊິດຊາຍແດນລາວຫັ້ນນະ ເຫັນບໍ່? ແລ້ວກໍມາປັກທຸງໃສ່ອີກ. ຄັນລາວບໍ່ຖອຍໃນເວລານັ້ນກໍໄດ້ຍິງກັນແທ້ໆຫັ້ນແຫຼະ ແມ່ນບໍ່? ຜູ້ນຳກຳປູເຈຍເຂົາບໍ່ໄດ້ຄິດຈັ່ງຊັ້ນໃດ. ອັນນັ້ນລະ ແລ້ວຈັ່ງຄ່ອຍ ລາວກໍຈັ່ງຄ່ອຍຖອຍອອກມາ ແລ້ວເຂົາກໍບຸກເບີກເຂດແດນເຂົ້າມາເລີຍຫັ້ນ ເຫັນບໍ່? ບັດນີ້ໃນເວລານີ້ ກຳປູເຈຍເປັນຫຍັງ ຄ່ອຍປ່ອຍໃຫ້ລາວນີ້ມີການປັກຫຼັກໝາຍຊາຍແດນ ກໍແມ່ນຢູ່ດອກ ມີການຮ່ວມມືກັນ ແລ້ວກໍມັນມີຄວາມຄືບໜ້າ. ແຕ່ກ່ອນໜ້ານີ້ເປັນຫຍັງຄ່ອຍບໍ່ມີຄວາມຄືບໜ້າ? ເຫັນບໍ່? ລືມເວົ້າອີກຕົວໜຶ່ງກໍຄືວ່າ ໃນຊ່ວງປີ 2017 ຫັ້ນ ປະມານເດືອນ 8 ຫັ້ນນະ ໃນເວລານັ້ນແຫຼະ ກຳປູເຈຍບຸກເຂົ້າມາ ເອົາກຳລັງເຂົ້າມາປະຊິດຊາຍແດນ ແລ້ວກໍປັກທຸງໃສ່ເຂດທີ່ມີຂໍ້ຂັດແຍ່ງກັນ. ໃນເວລານັ້ນເຂົ້າໃຈວ່າລາວນີ້ນະ ອຳນາດກຳລັງທະຫານເນຍ ກະຍັງບໍ່ເຂັ້ມແຂງ ອາວຸດໜັກອີ່ຫຍັງກໍບໍ່ໄດ້ນຳເຂົ້າມາ. ແລ້ວຕໍ່ມານີ້ນະ ຊ່ວງປີ 2018 ເນຍ ລາວຈັ່ງຄ່ອຍໄດ້ສັ່ງເອົາລົດຖັງຈາກປະເທດຣັດເຊຍມາຫຼາຍສິບຄັນ ແລະ ສັ່ງຊື້ຍົນສູ້ຮົບຍັກຫັ້ນເຂົ້າມາປະຈຳການປະມານສາມສີ່ຄັນ. ເວລານັ້ນກຳປູເຈຍຈັ່ງຄ່ອຍວ່າ ບໍ່ໄດ້ເອົາກຳລັງທະຫານເຂົ້າມາປະຊິດຊາຍແດນ ບໍ່ໄດ້ໂຄມໆຄືແຕ່ກ່ອນໃດ ເຫັນບໍ່? ອັນນັ້ນລະ ມັນຈັ່ງຄ່ອຍມິດໄປ. ແຕ່ວ່າລັດຖະບານສອງຝ່າຍກໍຍັງຄົງມີການປະຊຸມກັນຢູ່ ແຕ່ວ່າມັນບໍ່ແຮງຄືຊ່ວງປີ 2017 ເຫັນບໍ່? ແລ້ວມາເຖິງປັດຈຸບັນນີ້ ການປັກຫຼັກໝາຍຊາຍແດນລະຫວ່າງລາວກັບກຳປູເຈຍນີ້ ເປັນຫຍັງມັນຈັ່ງຄ່ອຍມີຄວາມຄືບໜ້າຫຼາຍ? ກະຍ້ອນວ່າກຳປູເຈຍນີ້ມາຂໍໃຫ້ລາວເນຍ ສົ່ງນ້ຳມັນຈາກໄທໄປກຳປູເຈຍໂດຍຜ່ານລາວ, ສົ່ງສິນຄ້າຈາກໄທໄປກຳປູເຈຍໂດຍຜ່ານລາວ, ໂດຍແມ່ນປະເທດໄທນີ້ເຂົາປິດດ່ານຊາຍແດນ, ກຳປູເຈຍຈັ່ງຄ່ອຍຍອມ. ມັນຈັ່ງຄ່ອຍຍອມເຮັດ ດຳເນີນການປັກຫຼັກໝາຍຊາຍແດນຕາມສັນຕິວິທີໄດ້. ໂອ້ຍ ຖ້າບໍ່ດັ່ງນັ້ນ ຄັນຖ້າວ່າບໍ່ໄດ້ເປີດເສິກກັບໄທນະ ຢ່າຈ້າງ ກຳປູເຈຍຊິຍອມຫັ້ນນະ ເຫັນບໍ່? ແຕ່ວ່າໃນທີ່ນີ້ກໍຂໍອອກໂຕອີກຄັ້ງວ່າ ບໍ່ໄດ້ມີເຈດຕະນາ ຂ້ອຍເອງນີ້ນະ ບໍ່ໄດ້ມີເຈດຕະນາວ່າຢາກໃຫ້ລາວກັບກຳປູເຈຍນີ້ສູ້ຮົບກັນ, ແຕ່ກຳລັງຈະເຍີງໃຫ້ເຫັນວ່າ ກໍລະນີທີ່ສື່ສັງຄົມອອນລາຍຂອງໄທເຂົານຳສະເໜີວ່າກຳປູເຈຍລຸກລ້ຳດິນແດນຂອງລາວຫັ້ນ, ອັນນີ້ມັນເປັນຄວາມຈິງ ອັນນີ້ນະ ບັນດາທ່ານ. ແລ້ວຂ້ອຍກໍໄດ້ເປີດເບິ່ງພິກັດ ເສີດເບິ່ງຢູ່ໃນ Google Map ຫັ້ນ ມັນກໍແມ່ນແທ້. ແມ່ນຢູ່ດອກ ລັດຖະບານລາວ ຫຼືວ່າຜູ້ໃຫຍ່ລາວຫຼາຍໆທ່ານກໍເວົ້າງ່າຍໆ ກໍນ້ຳຖ້ວມປາກ ກໍບໍ່ໄດ້ອອກມາເວົ້າຫຍັງ. ທີ່ຈິງເພິ່ນກໍຮູ້ດີຫັ້ນລະ ເຂົາກໍລຸກລ້ຳເຂົ້າມາແທ້ ອັນນັ້ນລະ ກໍບໍ່ໄດ້ວ່າຫຍັງ. ແຕ່ວ່າຄວາມຈິງກໍຄືວ່າເຂົາລຸກລ້ຳແທ້ໆ. ມັນບໍ່ແມ່ນວ່າສື່ສັງຄົມອອນລາຍຂອງໄທນີ້ກໍບໍ່ໄດ້ພ້ອມດອກ, ແຕ່ວ່າຂ້ອຍເປີດເບິ່ງ ພິສູດເບິ່ງແລ້ວ ມັນກໍແມ່ນຄວາມຈິງ. ຫຼັກຖານທາງວິທະຍາສາດນີ້ນະ ມັນຕົວະກັນບໍ່ໄດ້ໃນຕອນນີ້ນະ. ທຸກຄົນສາມາດເຂົ້າໄປເສີດເບິ່ງຢູ່ໃນ Google Map ກໍໄດ້ ຫຼືວ່າໃຜມີອັນນ່າ ແອັບທີ່ວ່າເສຍເງິນນັ້ນ ຮູບກໍແຮ່ງແຈ້ງ ກໍໄປເປີດເບິ່ງກໍໄດ້. ອັນນີ້ບໍ່ມີໃຜຕົວະ. ທີ່ຈິງເຮົາເບິ່ງໃນທາງກັບກັນ ຈາກກໍລະນີດັ່ງກ່າວນີ້ ວ່າສື່ມວນຊົນໄທ ໂດຍສະເພາະສື່ມວນຊົນທາງສື່ສັງຄົມອອນລາຍຫັ້ນນະ ຜູ້ໃຊ້ສື່ສັງຄົມອອນລາຍເຂົານຳສະເໜີໂຕນີ້ ມັນດີດ້ວຍຊ້ຳໄປ. ປະຊາຊົນລາວນີ້ຈັ່ງຄ່ອຍຕາສະຫວ່າງ ຈັ່ງຄ່ອຍເຫັນວ່າມັນແມ່ນແທ້. ອັນນັ້ນລະຄືການທີ່ວ່າເຂົາເຕືອນສະຕິໃຫ້ລາວຮູ້ ໃຫ້ຄົນລາວຮູ້. ແຕ່ວ່າລັດຖະບານນີ້ຮູ້ແລ້ວວ່າກຳປູເຈຍ ຜູ້ນຳກຳປູເຈຍຫັ້ນນະ ອັນນັ້ນ ຫຍັບເຂົ້າມາລຸກລ້ຳເອົາດິນແດນຫັ້ນນະ ແຕ່ວ່າບໍ່ໄດ້ອອກຂ່າວຫຍັງ ຍ້ອນວ່າມັນເປັນຈຸດອ່ອນຂອງຕົວເອງເດ້. ແຕ່ວ່າຖ້າວ່າປະຊາຊົນຜູ້ໃດທີ່ຮູ້ໃຊ້ Google Map ທີ່ຮູ້ໃຊ້ GPS ແອັບຈັບເບິ່ງພິກັດນະ ກໍຈະຮູ້ເລີຍ ເຂົ້າໄປເບິ່ງໄດ້ເລີຍ. ອັນນີ້ມັນເປັນຄວາມຈິງເນາະ ອັນນີ້ເນາະ. ກໍຊິປະມານນີ້ ບັນດາທ່ານທີ່ນຳສະເໜີນີ້ເນາະ. ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລ້ວກົດ Subscribe ກົດໄລ ກົດແຊເນາະ. ລາໄປກ່ອນ ພົບກັນໃໝ່ EP ໜ້າ. ສະບາຍດີ.